ຂ່າວດ່ວນ, ຕມ ໜອງຄາຍ ບຸກຈັບສອງລາວຮ່ວມກັບຄົນຈີນ ລັກຕັ້ງຫ້ອງການຂາຍສິນຄ້າລາວໃນປະເທດໄທ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຫົວຂໍ້ທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຖືວ່າເປັນຂ່າວທີ່ສຳຄັນ ທີ່ວ່າກ່ຽວຂ້ອງກັບພົນລະເມືອງລາວທີ່ເຂົ້າໄປດຳເນີນທຸລະກິດໃນປະເທດເພື່ອນບ້ານ, ນັ້ນກໍຄືປະເທດໄທ ໂດຍບໍ່ຖືກຕ້ອງຕາມກົດໝາຍ, ເຊິ່ງເປັນບົດຮຽນລາຄາແພງເນາະ ທີ່ວ່າຄວນເອົາໃຈໃສ່ຢ່າງຍິ່ງສຳລັບທຸລະກິດລາວທີ່ຕ້ອງການໄປເຮັດວຽກ ຫຼື ໄປລົງທຶນໃນປະເທດໄທ. ເຊິ່ງວ່າຂ່າວໂຕນີ້ກໍຄືວ່າ ຕມ ໜອງຄາຍ ໄດ້ບຸກທະລາຍສຳນັກງານຂາຍປູນຊີມັງ ທີ່ວ່າຈັບກຸມຄົນລາວຮ່ວມກັບຄົນຈີນ ໃນເມື່ອວັນທີ 6 ພະຈິກ 2025. ເຊິ່ງຂ່າວໂຕນີ້ຂ້າພະເຈົ້າຈະມາຈາກເພຈຂ່າວ ຂ່າວອອນລາຍໜອງຄາຍ ທີ່ວ່າເຂົາຈະໄດ້ລົງເອົາໄວ້. ກໍຄືໃນເມື່ອວັນທີ 6 ພະຈິກ 2025 ເວລາປະມານບ່າຍໂມງ ຫຼືວ່າ 13 ໂມງ 00 ນາທີ, ທາງດ້ານຕຳຫຼວດກວດຄົນເຂົ້າເມືອງຈັງຫວັດໜອງຄາຍ ຫຼືວ່າ ຕມ ໜອງຄາຍ ໄດ້ນຳກຳລັງເຂົ້າກວດສອບເຮືອນເຊົ່າແຫ່ງໜຶ່ງໃນເຂດເທດສະບານຕຳບົນໂພໄຊ ອຳເພີໜອງຄາຍ. ເຊິ່ງວ່າຜົນຂອງການກວດກາກໍພົບເຫັນການລັກລອບຕັ້ງຫ້ອງການ ຫຼືວ່າອອບຟິດ ເພື່ອຂະຫຍາຍຜະລິດຕະພັນປູນຊີມັງຕ່າງປະເທດ. ເຊິ່ງວ່າເຈົ້າໜ້າທີ່ກໍສາມາດຈັບກຸມຊາວຕ່າງຊາດໄດ້ທັງໝົດສາມຄົນ ປະກອບມີ ທ້າວ ຄອນສະສັກ ຈຸນລະມະນີ ອາຍຸ 36 ປີ ເປັນຄົນສັນຊາດລາວ ແລະ ທ້າວ ອ່ອນແກ້ວ ແກ້ວດວງດີ ອາຍຸ 35 ປີ ເປັນຄົນສັນຊາດລາວ ແລະ ຕໍ່ມາ ທ້າວ ມາຢວນ ອາຍຸ 27 ປີ ສັນຊາດຈີນ. ເຊິ່ງຂ່າວນີ້ກໍພົບວ່າຄົນລາວເປັນລູກຈ້າງຂອງນາຍຈ້າງຈີນ ແລະ ຈາກການສືບສວນສອບສວນກໍຍັງພົບວ່າ ຊາວຕ່າງຊາດທັງສາມຄົນນີ້ແມ່ນພະນັກງານຂອງບໍລິສັດເອກະຊົນແຫ່ງໜຶ່ງ ເຊິ່ງເປັນຕົວແທນນຳເຂົ້າ ແລະ ຈຳໜ່າຍປູນຊີມັງ ຕາຊີມັງ IVY ທີ່ວ່າເປັນຜະລິດຕະພັນຂອງປະເທດລາວ. ເຊິ່ງຜູ້ຖືກຈັບກຸມທັງສາມຄົນຖືກສົ່ງມາຈາກນາຍຈ້າງຊາວຈີນ ເພື່ອມາເຮັດວຽກທີ່ສຳນັກງານຂາຍຕົວແທນໃນຈັງຫວັດໜອງຄາຍ ໂດຍເປົ້າໝາຍເພື່ອຂະຫຍາຍຕະຫຼາດຫາລູກຄ້າໃນປະເທດໄທ. ແຕ່ສິ່ງທີ່ຜິດກົດໝາຍຮ້າຍແຮງກໍຄື ທັງສາມຄົນຖືກອະນຸຍາດໃຫ້ເຂົ້າປະເທດໄທໃນປະເພດນັກທ່ອງທ່ຽວ ແລະ ບໍ່ມີໃບອະນຸຍາດເຮັດວຽກ ຫຼື ໃບອະນຸຍາດຈາກນາຍທະບຽນແຕ່ຢ່າງໃດ. ດັ່ງນັ້ນ, ທັງໝົດຈຶ່ງຖືກແຈ້ງຂໍ້ກ່າວຫາເປັນຄົນຕ່າງດ້າວທີ່ໄດ້ຮັບອະນຸຍາດໃຫ້ຢູ່ໃນລາຊະອານາຈັກເປັນການຊົ່ວຄາວ, ແຕ່ປະກອບອາຊີບໂດຍບໍ່ມີສິດ ຫຼື ບໍ່ໄດ້ຮັບອະນຸຍາດ ແລະ ເຮັດວຽກໂດຍບໍ່ມີໃບອະນຸຍາດໃນການເຮັດວຽກ. ນອກຈາກນີ້, ເຈົ້າໜ້າທີ່ຍັງຈະດຳເນີນຄະດີກັບເຈົ້າຂອງເຮືອນໃຫ້ເຊົ່າທີ່ບໍ່ໄດ້ແຈ້ງໃຫ້ກັບຄົນຕ່າງດ້າວເຂົ້າພັກອາໄສຕໍ່ ຕມ ອີກດ້ວຍ. ເຊິ່ງໃນກໍລະນີນີ້ກໍຖືວ່າເປັນການຢ້ຳເຕືອນທີ່ສຳຄັນສຳລັບພົນລະເມືອງລາວທຸກຄົນ ທີ່ວ່າຕ້ອງການເຂົ້າໄປເຮັດວຽກ ຫຼື ລົງທຶນເຮັດທຸລະກິດໃນປະເທດໄທ. ກ່ອນອື່ນເຮົາກໍຕ້ອງໄປເຮັດໃຫ້ມັນຖືກປະເພດວີຊາ. ຖ້າວ່າເຂົ້າໄປເຮັດວຽກ ຫຼື ເຂົ້າໄປດຳເນີນທຸລະກິດ ຕ້ອງຂໍວີຊາໃຫ້ຖືກຕ້ອງ ແລະ ຕ້ອງມີໃບອະນຸຍາດເຮັດວຽກຈາກກະຊວງແຮງງານໄທເທົ່ານັ້ນ. ເຊິ່ງການທ່ອງທ່ຽວບໍ່ແມ່ນການເຮັດວຽກເນາະ, ການທີ່ໃຊ້ວີຊາທ່ອງທ່ຽວເຂົ້າໄປເຮັດວຽກ ຫຼື ຕັ້ງຫ້ອງການ ແມ່ນການກະທຳຜິດກົດໝາຍວ່າດ້ວຍຄົນເຂົ້າເມືອງ ແລະ ກົດໝາຍວ່າດ້ວຍການເຮັດວຽກຂອງຄົນຕ່າງດ້າວ. ແລະ ນອກຈາກນັ້ນ, ນາຍຈ້າງກໍຕ້ອງຮັບຜິດຊອບ, ບໍ່ວ່າຈະເປັນນາຍຈ້າງຄົນໄທ ແລະ ຄົນຕ່າງຊາດ. ຢ່າງເຊັ່ນໃນກໍລະນີນີ້ກໍຄືວ່ານາຍຈ້າງເປັນຊາວຈີນ, ນາຍຈ້າງຊາວຈີນນີ້ກໍຈະຕ້ອງຖືກດຳເນີນຄະດີຮ່ວມນຳອີກດ້ວຍ. ເຊິ່ງວ່າຂ່າວນີ້ກໍຢາກຝາກເຕືອນສຳລັບທຸກໆຄົນເນາະ ທີ່ວ່າເຂົ້າໄປເຮັດວຽກຢູ່ໃນປະເທດໄທ ກໍຕ້ອງເຂົ້າໄປຖືກຕ້ອງຕາມກົດໝາຍ ແລະ ເຂົ້າໄປຖືກຕ້ອງ ຂໍອະໄພ ແລະ ໄປຂໍວີຊາໃຫ້ມັນຖືກຕ້ອງ. ສຳລັບທຸກທ່ານທີ່ກຳລັງພິຈາລະນາເຂົ້າໄປດຳເນີນທຸລະກິດ ຫຼືວ່າເຮັດວຽກໃນປະເທດເພື່ອນບ້ານ ຄວນສຶກສາກົດໝາຍທີ່ວ່າກ່ຽວຂ້ອງຢ່າງລະອຽດເນາະ ເພື່ອບໍ່ໃຫ້ຖືກດຳເນີນຄະດີໃນພາຍຫຼັງ. ອັນນີ້ກໍຝາກເຕືອນເອົາໄວ້, ຢ່າງເຊັ່ນໃນກໍລະນີນີ້ກໍຖືວ່າເປັນອຸທາຫອນໃຫ້ສຳລັບທຸກໆຄົນເນາະ ທີ່ວ່າຈະເຂົ້າໄປດຳເນີນທຸລະກິດຢູ່ໃນປະເທດໄທ. ແລະ ຕໍ່ໄປຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວ ທີ່ວ່າຂ້າພະເຈົ້າໄດ້ເອົາມາຈາກເພຈຂ່າວກອງກຳລັງສຸລະສັກມົນຕີ ກອງອຳນວຍການຮັກສາຄວາມໝັ້ນຄົງພາຍໃນເນາະ ທີ່ວ່າເຂົາເຈົ້າໄດ້ລົງເອົາໄວ້ ກ່ຽວກັບການສະກັດກັ້ນສິນຄ້າໜີພາສີລັກລອບເຂົ້າຈາກລາວ. ເຊິ່ງວ່າເຈົ້າໜ້າທີ່ຂອງໄທສາມາດສະກັດກັ້ນການລັກລອບນຳເຂົ້າສິນຄ້າໜີພາສີຈາກ ສປປ ລາວ ຕາມບໍລິເວນຊາຍແດນແມ່ນ້ຳຂອງ. ເຊິ່ງວ່າໃນຄັ້ງນີ້ກໍຄືວ່າເຈົ້າໜ້າທີ່ຂອງໄທສາມາດຍຶດກະທຽມໜີພາສີຈຳນວນຫຼວງຫຼາຍ ທີ່ວ່າລັກລອບນຳເຂົ້າຈາກລາວ. ໃນຂະນະທີ່ການຄ້າຊາຍແດນທີ່ວ່າມີຄວາມຄຶກຄັກ, ການລັກລອບນຳເຂົ້າສິນຄ້າທີ່ຜິດກົດໝາຍກໍຍັງຄົງເປັນບັນຫາ. ຢ່າງເຊັ່ນໃນລ່າສຸດນີ້, ທາງດ້ານກອງອຳນວຍການຄວບຄຸມທີ 1 ກອງພົນທະຫານລາບທີ 3 ກອງກຳລັງສຸລະສັກມົນຕີ ໂດຍສະເພາະແມ່ນສະຖານີເຮືອມຸກດາຫານ, ໜ່ວຍເຮືອຮັກສາຄວາມສະຫງົບຕາມຊາຍແດນເຂດນະຄອນພະນົມ ໄດ້ປະຕິບັດງານກວດກາຢ່າງເຂັ້ມງວດ, ເຊິ່ງວ່າເຈົ້າໜ້າທີ່ກໍສາມາດກວດຍຶດສິນຄ້າໜີພາສີກະທຽມເນາະ, ເປັນສິນຄ້າກະທຽມຈຳນວນຫຼວງຫຼາຍຢູ່ບໍລິເວນແຄມແມ່ນ້ຳຂອງ ບ້ານບາງສາຍໃຫຍ່, ຕຳບົນບາງສາຍໃຫຍ່, ອຳເພີມຸກດາຫານ, ຈັງຫວັດມຸກດາຫານ. ເຊິ່ງວ່າສິນຄ້າທີ່ກວດຍຶດໄດ້ປະກອບມີກະທຽມຈຳນວນ 80 ກະສອບ, ນ້ຳໜັກປະມານ 1,600 ກິໂລກຣາມ ແລະກໍເຮືອເລັກຕິດເຄື່ອງຈັກຈຳນວນໜຶ່ງລຳທີ່ໃຊ້ໃນການລັກລອບຂົນສົ່ງ. ເຊິ່ງວ່າເຈົ້າໜ້າທີ່ກໍຍັງໄດ້ຢືນຢັນວ່າ ສິນຄ້າໜີພາສີຈຳນວນມະຫາສານນີ້ແມ່ນລັກລອບນຳເຂົ້າມາຈາກ ສປປ ລາວ ຜ່ານຊາຍແດນແມ່ນ້ຳຂອງ. ເຊິ່ງວ່າການລັກລອບນຳເຂົ້າສິນຄ້າໜີພາສີດັ່ງກ່າວ ຖືວ່າເປັນການກະທຳຜິດທີ່ວ່າສົ່ງຜົນກະທົບຕໍ່ເສດຖະກິດ ແລະ ລະບົບການເກັບພາສີຂອງປະເທດໄທ, ທັງຍັງເປັນການທຳລາຍກົນໄກລາຄາສິນຄ້າກະສິກຳພາຍໃນປະເທດໄທອີກດ້ວຍ. ເຊິ່ງວ່າປັດຈຸບັນນີ້ ເຈົ້າໜ້າທີ່ກໍກຳລັງດຳເນີນການສືບສວນຂະຫຍາຍຜົນ ເພື່ອຊອກຫາເຈົ້າຂອງ ແລະ ຜູ້ທີ່ກ່ຽວຂ້ອງກັບຂະບວນການລັກລອບໃນຄັ້ງນີ້ ເພື່ອມາດຳເນີນຄະດີຕາມລະບຽບກົດໝາຍຕໍ່ໄປ. ເຊິ່ງວ່າການປະຕິບັດການໃນຄັ້ງນີ້ ມັນກໍສະແດງໃຫ້ເຫັນເຖິງຄວາມເຂັ້ມງວດຂອງກອງກຳລັງຮັກສາຄວາມສະຫງົບຕາມຊາຍແດນແມ່ນ້ຳຂອງ ເພື່ອສະກັດກັ້ນສິນຄ້າທີ່ຜິດກົດໝາຍທຸກປະເພດທີ່ວ່າພະຍາຍາມລັກລອບເຂົ້າມາໃນປະເທດໄທເນາະ. ອັນນີ້ກໍຖືວ່າມີຄວາມເຂັ້ມງວດທ່ານຜູ້ຊົມ, ຢາກໃຫ້ຫຼາຍໆປະເທດເອົາເປັນແບບຢ່າງ. ການທີ່ມີການລັກລອບນຳເຂົ້າສິນຄ້າໜີພາສີນີ້ ການທີ່ເຮົາຈະແກ້ໄຂບັນຫາໂຕນີ້ໄດ້ ເຮົາກໍຕ້ອງມີການຮ່ວມມືກັນເນາະ ລະຫວ່າງສອງປະເທດລາວ ແລະ ໄທ ມັນຈຶ່ງຈະສາມາດສະກັດກັ້ນເອົາໄວ້ໄດ້. ເພາະວ່າການທີ່ເຮົາຈະປ່ອຍໃຫ້ປະເທດໃດປະເທດໜຶ່ງເປັນປະເທດທີ່ມີຄວາມເຂັ້ມງວດ, ມີການສະກັດກັ້ນຢູ່ຝ່າຍດຽວເນາະ, ມີການແກ້ໄຂຢູ່ຝ່າຍດຽວ, ມັນກໍເປັນເລື່ອງທີ່ຍາກທີ່ຈະແກ້ໄຂໄດ້. ການທີ່ຈະແກ້ໄຂບັນຫາໂຕນີ້ໄດ້ ທັງສອງປະເທດກໍຕ້ອງມີການປະສານງານກັນເນາະ, ມີການປະສານງານກັນ, ຮ່ວມໄມ້ຮ່ວມມືກັນໃນການແກ້ໄຂບັນຫາໂຕນີ້, ມັນຈັ່ງຈະມີຄວາມເປັນໄປໄດ້ຢູ່ທ່ານຜູ້ຊົມ. ແຕ່ແນວໃດກໍຕາມເນາະ, ກໍຕ້ອງຊົມເຊີຍເຈົ້າໜ້າທີ່ຝ່າຍໄທທີ່ວ່າມີຄວາມເຂັ້ມງວດໃນການແກ້ໄຂບັນຫາໂຕນີ້ ແລະ ກໍຢາກໃຫ້ຫຼາຍໆປະເທດເອົາເປັນແບບຢ່າງ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ຖ້າຫາກວ່າມີຫຍັງຄືບໜ້າ, ຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງເຮົາຢູ່ເນາະ, ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ, ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມກິນ